ສະບາຍດີ, ມື້ນີ້ກໍມາພົບຂ້າພະເຈົ້າຕາມເຄີຍເນາະ, ຈະມາເລົ່ານິທານໃຫ້ຟັງ. 今天我来讲故事给大家听。今天我来讲故事给大家听。 ມື້ນີ້ຈະມາເລົ່າເລື່ອງນິທານໃຫ້ຟັງເນາະ. ເປັນແນວໃດກໍຮຽນໄປພ້ອມໆກັນເລີຍເນາະ. ໂອເຄ. 今天学习的课程是小爱变成了嫖客。 ຫຼັກສູດທີ່ຂ້ອຍຮຽນມື້ນີ້ແມ່ນ 小爱 ໄດ້ກາຍເປັນໂສເພນີ. ຕື່ມເທື່ອໜຶ່ງເນາະ. 今天学习的课程是小爱变成了嫖客。 ເບິ່ງຕໍ່ໄປເລີຍເນາະ. 小爱变得很下流。小爱变得很下流。 小爱 ກາຍເປັນຄົນຂີ້ຮ້າຍຫຼາຍເນາະ. ຕື່ມເທື່ອໜຶ່ງ. 小爱变得很下流。 ເບິ່ງຕໍ່ໄປເລີຍ. 男的不坏，女人不爱。男的不坏，女人不爱 ຄວາມໝາຍວ່າ ຖ້າຜູ້ຊາຍເຮົາບໍ່ຊົ່ວ ຜູ້ຍິງອາດຈະບໍ່ມັກເນາະ ນີ້ເອງເນາະ. ຕື່ມເທື່ອໜຶ່ງ. 男的不坏，女人不爱。 ເບິ່ງຕໍ່ໄປເລີຍ. 小爱是老牛还想吃嫩草。小爱是老牛还想吃嫩草。 小爱 ເປັນງົວແກ່ ແລະ ຢາກກິນຫຍ້າອ່ອນ. ຕື່ມເທື່ອໜຶ່ງເນາະ. 小爱是老牛还想吃嫩草。 ໄປຕໍ່ໄປເລີຍ. 今天的课程是讲小爱老师发生的事。小爱老师想做嫖客。 ຄວາມໝາຍວ່າ ບົດຮຽນມື້ນີ້ແມ່ນກ່ຽວກັບການເກີດຂຶ້ນກັບອາຈານ 小爱. ອາຈານ 小爱 ຕ້ອງການຢາກເປັນໂສເພນີເນາະ. ຕື່ມເທື່ອໜຶ່ງ. 今天的课程是讲小爱老师发生的事。小爱老师想做嫖客。 ເບິ່ງຕໍ່ໄປເລີຍ. 老牛吃嫩草，老牛吃嫩草。 ຄວາຍເຖົ້າກິນຫຍ້າອ່ອນເນາະ. ຕື່ມເທື່ອໜຶ່ງ. 老牛吃嫩草。 ຕໍ່ໄປເລີຍ. 做了嫖客以后，发现了惊奇的是，老挝人不会说老挝话，交流了一天，听懂了一句话，สบายดี。姑娘长得太美了，就会说一句话，สบายดี。看著苗族妹妹，只能流口水，太悲慘了，白白又漂亮。 ຄວາມໝາຍ ຫຼັງຈາກເຮັດວຽກເປັນໂສເພນີເນາະ, ຂ້ອຍໄດ້ພົບສິ່ງທີ່ໜ້າປະຫຼາດໃຈ, ຄົນລາວເວົ້າພາສາລາວບໍ່ໄດ້. ຫຼັງຈາກແລກປ່ຽນມາຕັ້ງມື້ໜຶ່ງກໍເຂົ້າໃຈປະໂຫຍກໜຶ່ງຄືສະບາຍດີ. ຊາວມົ້ງລາວເປັນຄົນງາມ ແລະ ໜ້າຕາດີ, ລາວພຽງແຕ່ເວົ້າສະບາຍດີ. ລາວທັງງາມທັງຂາວ, ເບິ່ງລາວໄດ້ພຽງແຕ່ນ້ຳລາຍໄຫຼເທົ່ານັ້ນ. ອ່ານຕື່ມເທື່ອໜຶ່ງເນາະ. 做了嫖客以后，发现了惊奇的是，老挝人不会说老挝话，交流了一天，听懂了一句话，สบายดี。姑娘长得太美了，就会说一句话，สบายดี。看著苗族妹妹，只能流口水，太悲慘了，白白又漂亮。 ຕໍ່ໄປເລີຍເນາະ ບາດນີ້. 苗族妹妹，你是老挝人啊，怎麼會一句話สบายดี？你長那麼美，我太想做你的男朋友，但交流不了。 ຄວາມໝາຍວ່າ ສາວ ເຈົ້າເປັນຄົນລາວເນາະ, ເປັນຫຍັງເວົ້າໄດ້ແຕ່ສະບາຍດີ? ລາວງາມຫຼາຍ ແລະ ຂ້ອຍກໍຢາກເປັນແຟນກັບລາວ, ແຕ່ລົມກັນບໍ່ເຂົ້າໃຈກັນນີ້ເອງເນາະ. ຕື່ມເທື່ອໜຶ່ງ.苗族妹妹，你是老挝人啊？怎么会一句话สบายดี？你长那么美，我太想做你的男朋友，但交流不了。 ນີ້ເອງເນາະ. ພົບກັນໃໝ່ໃນຄລິບຕໍ່ໄປເນາະ.